ເຈົ້າ ສະບາຍດີ, ຂ້າພະເຈົ້າຊື່ ດຣ. ສາຍຄຳ ພະໄຊຍະແສງ, ຫົວໜ້າພະແນກຊຶມເຊືອຈຸລະໂລກ ໂຮງໝໍເສດຖາທິລາດ. ຫຼັກໆວຽກຂອງຂ້າພະເຈົ້າກໍແມ່ນໃນການດູແລປິ່ນປົວຜູ້ຕິດເຊື້ອເອດສ໌ ຊຶ່ງໄດ້ເລີ່ມກິດຈະກຳວຽກງານໂຕນີ້ມາຕັ້ງແຕ່ປີ 2003 ຈົນເຖິງປັດຈຸບັນແມ່ນ 2026 ຊຶ່ງວ່າປະສົບການໃນການເຮັດວຽກຂອງຂ້າພະເຈົ້າມານີ້ກໍປະມານ 23 ປີ. ສຳລັບວ່າການທີ່ວ່າວຽກງານ HIV ຢູ່ໃນ ສປປ ລາວ ຂອງພວກເຮົາໃນປັດຈຸບັນເນາະ ຊຶ່ງເລີ່ມມາແຕ່ປີ 1990 ແລ້ວພວກເຮົາກໍໄດ້ພົບຜູ້ທີ່ວ່າເປັນເອດສ໌ປີ 1992. ໃນປັດຈຸບັນນີ້ມີຜູ້ມາກວດເລືອດທັງໝົດປະມານແມ່ນ 1,744,784 ຄົນ. ເຮົາໄດ້ພົບຜູ້ທີ່ວ່າຕິດເຊື້ອເອດສ໌ທັງໝົດແມ່ນ 25,124 ຄົນ ແລະ ກໍມີຜູ້ທີ່ວ່າຍັງມີຊີວິດຢູ່ໃນປັດຈຸບັນນີ້ແມ່ນ 18,938 ຄົນ. ໃນນັ້ນຈຳນວນຜູ້ທີ່ວ່າພົບວ່າຕິດເຊື້ອ 25,124 ຄົນຫັ້ນ ແມ່ນຍັງມີເປັນຜູ້ທີ່ວ່າເປັນພະຍາດເອດສ໌ 7,837 ຄົນ ແລ້ວກໍເສຍຊີວິດໄປແລ້ວປະມານ 6,000 ກວ່າຄົນ. ສຳລັບຍຸດທະສາດຂອງວຽກງານຕ້ານເອດສ໌ຂອງພວກເຮົາແຕ່ນີ້ຮອດ 2030 ຊຶ່ງວ່າໄດ້ວາງຄາດໝາຍວ່າມີ 3-95 ເນາະ. 95 ທີໜຶ່ງກໍຄືແມ່ນໃຫ້ຜູ້ທີ່ວ່າກຸ່ມສ່ຽງ ຫຼື ໄດ້ເຂົ້າເຖິງການກວດເລືອດ 95% ແລ້ວຫຼັງຈາກກວດເລືອດແລ້ວ ກໍຕ້ອງໄດ້ເຂົ້າເຖິງການປິ່ນປົວ 95%. ເຂົ້າເຖິງການປິ່ນປົວແລ້ວ ຕ້ອງໃຫ້ມີສຸຂະພາບດີແຂງແຮງ ກໍໝາຍຄວາມວ່າກິນຢາດີ ໃຫ້ເຊື້ອເອດສ໌ກົດຢູ່ໃນລະດັບຕ່ຳນ້ອຍທີ່ສຸດ ຈົນບໍ່ສາມາດກວດເຫັນໄດ້ແມ່ນ 95%. ໃນສາມເປົ້າໝາຍນີ້ ພວກເຮົາສາມາດປະຕິບັດໃນສາມກິດຈະກຳນີ້ໄດ້ ກໍຄືແມ່ນ 95 ຕົວທີໜຶ່ງ ພວກເຮົາສາມາດປະຕິບັດກິດຈະກຳຕົວນີ້ໄດ້ 86%. ພວກເຮົາຍັງບໍ່ສາມາດເດີນໄດ້ເຖິງ 95%. ແລ້ວ 95 ຕົວທີສອງ ພວກເຮົາສາມາດປະຕິບັດໄດ້ມີແຕ່ 78%. ໃນຈຳນວນຜູ້ທີ່ວ່າຕິດເຊື້ອແລ້ວ ຕ້ອງເຂົ້າເຖິງການປິ່ນປົວໃຫ້ໄດ້ເຖິງ 95%. ຈຸດນີ້ຍັງເປັນສິ່ງທ້າທາຍຂອງພວກເຮົາ. ພວກເຮົາໄດ້ພຽງແຕ່ 78%. ສຳລັບ 95 ຕົວສຸດທ້າຍ ກໍຄືແມ່ນກິນຢາດີ, ມີສຸຂະພາບແຂງແຮງ, ກົດເຊື້ອໄດ້ດີ, ໃຫ້ກວດໄດ້, ກວດເຊື້ອບໍ່ພົບຢູ່ໃນລະດັບຕ່ຳທີ່ສຸດ. ໂຕນີ້ພວກເຮົາແມ່ນໄດ້ 98%. ພວກເຮົາໄດ້ເກີນຄາດໝາຍໂຕນີ້ເຈົ້າ. ໃນການເຮັດວຽກງານຕ້ານ HIV ນີ້ນະ ຈະບໍ່ແມ່ນພາກສ່ວນໃດພາກສ່ວນໜຶ່ງຈະເຮັດໄດ້ສຳເລັດ, ຈະບໍ່ແມ່ນແຕ່ພາກສ່ວນກະຊວງສາທາ ຫຼື ໂຮງໝໍເທົ່ານັ້ນເປັນຜູ້ທີ່ເຈົ້າການໃນການມີສ່ວນຮ່ວມໃນວຽກໂຕນີ້. ພວກເຮົາຈະບໍ່ສາມາດເຮັດສຳເລັດໄດ້. ພວກເຮົາໄດ້ມີອົງກອນຫຼາຍອົງກອນມີສ່ວນຮ່ວມໃນການເຮັດວຽກໃນການຕ້ານເອດສ໌ ໂດຍສະເພາະແມ່ນອົງການ CSO ປະຈຳຢູ່ໃນ ສປປ ລາວ ຂອງພວກເຮົາ, ຊຶ່ງມີອົງການ CIAS, ອົງການ EPIC, FSI 360, ອົງການ AHF, AIDS Healthcare Foundation ເນາະ. ໃນສາມອົງກອນນີ້ ລາວກໍເປັນອົງກອນທີ່ວ່າຄຽງບ່າຄຽງໄຫຼ່ກັບພາກລັດຂອງພວກເຮົາ, ກັບແພດ, ກັບໂຮງໝໍ, ຊຶ່ງວ່າເປັນອົງກອນທີ່ວ່າບໍ່ຫວັງຜົນກຳໄລ, ໄດ້ຄຽງຄູ່ຄຽງບ່າຄຽງໄຫຼ່ໃນການຄົ້ນຫາກຸ່ມເປົ້າໝາຍ ໃຫ້ມາກວດເລືອດ, ພົບວ່າມີການຕິດເຊື້ອ ກໍສະໜັບສະໜູນເຂົ້າເຖິງການປິ່ນປົວ. ຖ້າວ່າບໍ່ຕິດເຊື້ອ, ພວກເຮົາກໍມີການສົ່ງຄວາມຮູ້ສະໜັບສະໜູນໃຫ້ໃນການປ້ອງກັນ, ໂດຍສະເພາະໃນປັດຈຸບັນພວກເຮົາມັນມີຢາປ້ອງກັນ HIV ກໍຄືຢາ PrEP ແລະ ແນະນຳການໃຊ້ຖົງຢາງທີ່ຖືກວິທີ, ຊຶ່ງວ່າເປັນວິທີທີ່ງ່າຍ, ສະດວກ, ເຂົ້າເຖິງງ່າຍ, ລາຄາບໍ່ແພງ. ນອກຈາກນັ້ນ, ອົງກອນນີ້ກໍຍັງມີການທີ່ວ່າຕິດຕາມໃຫ້ຄົນເຈັບໃນການເຂົ້າເຖິງການປິ່ນປົວແບບຕໍ່ເນື່ອງ, ໃຫ້ຄວາມສະດວກແກ່ກຸ່ມຜູ້ທີ່ວ່າດ້ອຍໂອກາດ, ຜູ້ທີ່ທຸກຍາກ ແລ້ວກະຜູ້ທີ່ວ່າບໍ່ສາມາດເຂົ້າເຖິງການບໍລິການໄດ້. CSO ນີ້ກໍແມ່ນອົງກອນໜຶ່ງທີ່ຈະໄປນຳ ແລະ ເຂົ້າເຖິງທີ່ ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການປິ່ນປົວທີ່ເໝາະສົມ.